ໃນວັນທີ 22 ພຶດສະພາ 2025 ທີ່ຫ້ອງປະຊຸມສະພາປະຊາຊົນແຂວງບໍລິຄຳໄຊ ໄດ້ຈັດກອງປະຊຸມຊຸກຍູ້ຕິດຕາມ ແລະ ເກັບກຳຂໍ້ມູນການເຄື່ອນໄຫວວຽກງານຂອງຄະນະເລຂາທິການ ໂດຍການເປັນປະທານຂອງທ່ານ ອາລົມ ປະເສີດ ຮອງເລຂາທິການສະພາແຫ່ງຊາດ, ມີບັນດາຄະນະທັງສອງຝ່າຍເຂົ້າຮ່ວມ. ທ່ານ ທີລະພົງ ຈັນຕາ ຮອງເລຂາທິການສະພາປະຊາຊົນແຂວງບໍລິຄຳໄຊ ໄດ້ຂຶ້ນຜ່ານບົດລາຍງານໂດຍຫຍໍ້ກ່ຽວກັບສະພາບຜົນເດັ່ນ, ຂໍ້ສະດວກ, ຂໍ້ຫຍຸ້ງຍາກ, ການຈັດຕັ້ງປະຕິບັດໜ້າທີ່ວຽກງານຂອງບັນດາຂະແໜງການ ເປັນຕົ້ນ ວຽກງານເນື້ອໃນ, ວຽກງານຈັດຕັ້ງພະນັກງານ, ວຽກງານກວດກາ, ວຽກງານຄຸ້ມຄອງຫ້ອງການ, ວຽກງານບໍລິຫານພິທີການ, ວຽກງານການເງິນ, ວຽກງານສື່ມວນຊົນ ແລະ ວຽກງານອື່ນໆ ເພື່ອເຮັດໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ ແລະ ເຂົ້າໃຈຕໍ່ກັບວຽກງານດັ່ງກ່າວ ແລະ ເປົ້າໝາຍຂອງກອງປະຊຸມຄັ້ງນີ້ ເພື່ອຕິດຕາມ ແລະ ປະເມີນຜົນການເຄື່ອນໄຫວວຽກງານຕ່າງໆ ຕາມແຜນທີ່ວາງໄວ້, ທັງຍັງເປັນໂອກາດໃນການຮັບຟັງຂໍ້ສະເໜີ ແລະ ບັນຫາອຸປະສັກຕ່າງໆ ທີ່ເກີດຂຶ້ນໃນການປະຕິບັດ, ພ້ອມທັງຊຸກຍູ້ ແລະ ຊີ້ນຳແນວທາງໃນການແກ້ໄຂຢ່າງທັນເວລາ, ເພື່ອເຮັດໃຫ້ການປະຕິບັດວຽກງານຂອງຄະນະເລຂາທິການເປັນໄປຢ່າງມີປະສິດທິພາບ ແລະ ສອດຄ່ອງກັບແຜນຍຸດທະສາດຂອງພັກ ແລະ ລັດ.